ເຈົ້າໜ້າທີ່ຕຳຫຼວດກົມໃຫຍ່ສັນຕິບານໄດ້ມ້າງກຸ່ມເປົ້າໝາຍຫຼອກລວງທາງໂທລະຄົມ ຫຼືວ່າແກັງສະແກມເມີ ຢູ່ກາງເມືອງວຽງຈັນ ກໍຄືຢູ່ບ້ານທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການທະລາຍແກັງຄໍເຊັນເຕີ ທີ່ວ່າຢູ່ກາງເມືອງນະຄອນຫຼວງວຽງຈັນ ກໍຄືໃກ້ກັບທາດຫຼວງວຽງຈັນ. ກໍຄືເຈົ້າໜ້າທີ່ຕຳຫຼວດກົມໃຫຍ່ສັນຕິບານ ມ້າງກຸ່ມເປົ້າໝາຍແກັງຫຼອກລວງທາງໂທລະຄົມ ຫຼືວ່າສະແກມເມີ ຢູ່ບ້ານທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຕາມການລາຍງານຂ່າວຂອງແຟນເພຈກົມສື່ມວນຊົນ ປກສ Mass Media of Public Security ໃນວັນທີ 19 ພຶດສະພາ ປີ 2026 ນີ້, ເຈົ້າໜ້າທີ່ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ໄດ້ປະສານສົມທົບກັບກົມຕຳຫຼວດຄຸ້ມຄອງການທ່ອງທ່ຽວ, ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ໄດ້ລົງມ້າງກຸ່ມເປົ້າໝາຍແກັງຫຼອກລວງທາງໂທລະຄົມ ຫຼືວ່າສະແກມເມີ ຢູ່ໂຮງແຮມແຫ່ງໜຶ່ງ ເຂດບ້ານທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຜົນການຈັດຕັ້ງປະຕິບັດທີ່ສາມາດກັກຕົວຜູ້ຖືກຫາໄດ້ທັງໝົດແມ່ນ 88 ຄົນ, ໃນນັ້ນມີເພດຍິງ 11 ຄົນ ແລະກະມີຫ້າສັນຊາດ, ສັນຊາດຫວຽດນາມຈຳນວນ 50 ຄົນ ແລະກະມີຜູ້ຍິງ 10 ຄົນ, ສັນຊາດຈີນ 35 ຄົນ ມີເພດຍິງໜຶ່ງຄົນ ແລະມຽນມາໜຶ່ງຄົນ, ເກົາຫຼີໃຕ້ໜຶ່ງຄົນ ແລະຄົນລາວໜຶ່ງຄົນ, ພ້ອມດ້ວຍເຄື່ອງຂອງກາງທີ່ວ່າເປັນລົດໃຫຍ່ສອງຄັນ, ຄອມພິວເຕີຕັ້ງໂຕະ 103 ໜ່ວຍ, ໂທລະສັບມືຖື 105 ໜ່ວຍ, ໂນ້ດບຸກໜຶ່ງໜ່ວຍ ແລະອື່ນໆ. ປັດຈຸບັນທາງເຈົ້າໜ້າທີ່ຕຳຫຼວດພວມດຳເນີນການສືບສວນສອບສວນ ເພື່ອຂະຫຍາຍຜົນຫາກຸ່ມແກັງທີ່ຮ່ວມຂະບວນການເພີ່ມຕື່ມເນາະ. ນີ້ກໍຄືເລື່ອງຂອງແກັງຄໍເຊັນເຕີ ທີ່ວ່າເຂົ້າມາຢູ່ກາງເມືອງເນາະ, ທີ່ຈິງເຂົາບໍ່ໄດ້ຢູ່ໄກດອກ, ເຂົາຢູ່ກັບເຮົານີ້ແຫຼະ, ກໍຄືໃກ້ໆກັບທາດຫຼວງ, ຖືວ່າກາງເມືອງແທ້ໆເນາະ. ສຳລັບຂະບວນການນີ້ ກໍຄືມີການເຊົ່າໂຮງແຮມເພື່ອທີ່ຈະຕັ້ງເປັນຖານປະຕິບັດການເລື່ອງຂອງການຫຼອກລວງທາງອອນລາຍ ຫຼືວ່າການສໍ້ໂກງທາງອອນລາຍ. ແນ່ນອນລະ ເຈົ້າຂອງໂຮງແຮມໜ້າຈະຮູ້ເນາະ, ເພາະວ່າເຂົາເຂົ້າມາຫຼາຍປານນັ້ນ ເກືອບ 100 ຄົນ. ຄືພວກນີ້ເຂົາບໍ່ໄດ້ຢ້ານກົດໝາຍເຮົາເນາະ, ເຂົາກ້າທີ່ຈະຕັ້ງສູນປະຕິບັດການເພື່ອທີ່ຈະຫຼອກລວງຄົນລາວຢູ່ໃນໃຈກາງເມືອງ ຫ່າງຈາກທາດຫຼວງບໍ່ພໍເທົ່າໃດແມັດເນາະ. ທີ່ຈິງແລ້ວແກັງພວກນີ້ມັນບໍ່ໄດ້ເປັນເລື່ອງໄກໂຕຂອງພວກເຮົາຢ່າງທີ່ເຮົາຄິດເນາະ, ມັນຢູ່ປະປົນກັບພວກເຮົາທຸກມື້ນີ້ລະເນາະ, ເຊິ່ງວ່າເຮົາເອງບໍ່ຮູ້ຊື່ໆ. ທີ່ຈິງໃນນະຄອນຫຼວງວຽງຈັນນີ້ຍັງມີອີກຫຼາຍ, ກະລອງໄປກວດເບິ່ງຕາມຈຸດທີ່ວ່າມີຕຶກສູງໆ, ຕຶກເໝືອນຕຶກຮ້າງ, ແຕ່ວ່າມີຄົນເຂົ້າອອກຫຼາຍຜິດປົກກະຕິ, ລອງກວດເບິ່ງຢູ່ຫັ້ນລະ ເຕັມອາຍະເນາະ, ຄັນວ່າຊິກວດແທ້ໆ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືມ້າງຂະບວນການລັກລອບ ກໍຄືມີການຂົນຄຳ 8,000 ແທ່ງ ຈາກປະເທດຮົງກົງເຂົ້າປະເທດຫວຽດນາມ, ແຕ່ວ່າບໍ່ສາມາດທີ່ຈະຜ່ານສາຍຕາເຈົ້າໜ້າທີ່ໄດ້, ສຸດທ້າຍຖືກລວບທັງຂະບວນການພ້ອມກັບຂອງກາງ. ເຈົ້າໜ້າທີ່ຕຳຫຼວດຫວຽດນາມໄດ້ບຸກຈັບຂະບວນການຂົນສົ່ງ ແລະກະຊື້ຂາຍຄຳປະມານ 300 ກິໂລກຣາມ ຫຼືວ່າທຽບເທົ່າກັບ 8,000 ແທ່ງ, ເຊິ່ງວ່າມີມູນຄ່າແມ່ນ 1,200 ຕື້ດົງ ຈາກປະເທດຮົງກົງເຂົ້າມາສູ່ປະເທດຫວຽດນາມ ໃນວັນທີ 19 ພຶດສະພາ 2026. ຕຳຫຼວດນະຄອນ ຂໍອະໄພ ນະຄອນຮ່າໂນ້ຍ ໃຫ້ຮູ້ວ່າອົງການສືບສວນສອບສວນຄະດີອາຍາ ຫາກໍໄດ້ອອກຄຳສັ່ງເລື່ອງຂອງການຟ້ອງດຳເນີນຄະດີກັບເຈັດຄົນ, ໃນນັ້ນກໍຈະປະກອບມີຄົນສັນຊາດຈີນຈຳນວນຫ້າຄົນ ເພື່ອສືບສວນສອບສວນໃນຂໍ້ຫາເລື່ອງຂອງການລັກລອບໜີພາສີໃນການນຳເຂົ້າທອງຄຳ. ນີ້ແມ່ນຄະດີພິເສດໃນການມ້າງຂະບວນການລັກລອບໜີພາສີຂອງຄຳທີ່ຂະໜາດໃຫຍ່ທີ່ສຸດເທົ່າທີ່ເຄີຍມີມາພາຍໃນຮ່າໂນ້ຍ. ຄະດີນີ້ເລີ່ມຕົ້ນຂຶ້ນຕັ້ງແຕ່ເດືອນຕຸລາປີ 2025 ເມື່ອເຈົ້າໜ້າທີ່ຕຳຫຼວດໄດ້ກວດພົບຂະບວນການລັກລອບຂົນສົ່ງຄຳຈາກປະເທດຮົງກົງ ປະເທດຈີນ ເຂົ້າສູ່ປະເທດຫວຽດນາມ ໃນປະລິມານທີ່ຫຼວງຫຼາຍເປັນພິເສດ. ຫຼັງຈາກຕິດຕາມສອດແນມເປັນເວລາ 6 ເດືອນ, ເຈົ້າໜ້າທີ່ຕຳຫຼວດຂອງຫວຽດນາມສາມາດທີ່ຈະຈັບກຸມຜູ້ທີ່ວ່າເປັນຜູ້ຕ້ອງສົງໄສໄດ້ແບບຄາໜັງຄາເຂົາ ໃນຂະນະທີ່ພວກເຂົາກຳລັງກະທຳການຊື້ຂາຍຄຳແທ່ງບໍລິສຸດຢູ່ທີ່ແຂວງໂບເດ ແລະກະແຂວງຮ່າໂນ້ຍ. ເຈົ້າໜ້າທີ່ຕຳຫຼວດໄດ້ຍຶດຄຳແທ່ງນ້ຳໜັກ 5 ກິໂລກຣາມ ຢູ່ທີ່ຈຸດເກີດເຫດ ພ້ອມກັບເຄື່ອງຂອງກາງອື່ນໆທີ່ກ່ຽວຂ້ອງຈຳນວນໜຶ່ງ. ການສືບສວນໃນເບື້ອງຕົ້ນກໍຄືລະບຸວ່າຫົວໜ້າຂະບວນການນີ້ແມ່ນຜູ້ຕ້ອງສົງໄສສັນຊາດຈີນ. ຫຼັງຈາກໄດ້ຮັບຄຳສັ່ງຊື້ຈາກລູກຄ້າ, ພວກເຂົາຈະລັກລອບນຳເຂົ້າ ກໍຄືທອງຄຳຈາກຮົງກົງ ເຂົ້າມາທີ່ປະເທດຫວຽດນາມ ໂດຍໃຊ້ວິທີການອຳພາງປອມແປງແບບແນບນຽນ ໄວ້ໃນກ່ອງສິນຄ້າປະເພດອຸປະກອນອີເລັກໂທຣນິກ ເພື່ອຕົບຕາເຈົ້າໜ້າທີ່. ຜູ້ທີ່ວ່າມີສ່ວນກ່ຽວຂ້ອງຢູ່ທີ່ຫວຽດນາມ ກໍຄືມີທ້າວ ໂດມິງດຶກ ອາຍຸ 38 ປີ ອາໄສຢູ່ທີ່ເມືອງບັກນິງ ແມ່ນຜູ້ທີ່ວ່າຖືກຈ້າງໃຫ້ເຮັດໜ້າທີ່ເປັນຫົວໜ້າຫຼັກໃນການຮັບຄຳ, ເນື່ອງຈາກວ່າເຄີຍມີໄລຍະເວລາໄປສຶກສາຢູ່ປະເທດຈີນ ແລະ ກໍມີຄວາມຊຳນານໃນພາສາຈີນ. ທ້າວດຶກຈຶ່ງໄດ້ຮັບມອບໝາຍໜ້າທີ່ເປັນຄົນກາງໃນການຈັດຕັ້ງເລື່ອງຂອງການຈ້າງຄົນມາຂົນສົ່ງ ແລະ ກໍສົ່ງມອບຄຳໃຫ້ກັບກຸ່ມຄົນສັນຊາດຈີນ. ທ້າວດຶກໄດ້ໃຫ້ການສາລະພາບວ່າ ຕົນເອງຮັບຮູ້ວ່າຄຳເຫຼົ່ານີ້ແມ່ນຄຳທີ່ວ່າລັກລອບໜີພາສີມາ, ແຕ່ເນື່ອງຈາກວ່າໄດ້ຮັບຄ່າຈ້າງທີ່ສູງຫຼາຍ, ຕົນເອງຈຶ່ງໄດ້ຕັດສິນໃຈສືບຕໍ່ໃນການກະທຳຄວາມຜິດຕໍ່ໄປ. ໃນແຕ່ລະເດືອນ ລາວໄດ້ເງິນຄ່າຈ້າງຢູ່ປະມານ 100 ຫາ 200 ລ້ານດົງ. ເພື່ອຫຼີກລ່ຽງການກວດພົບຈາກເຈົ້າໜ້າທີ່, ຂະບວນການນີ້ໄດ້ມີການສົ່ງຕໍ່ສິນຄ້າຜ່ານຫຼາຍຂັ້ນຕອນທີ່ແຕກຕ່າງກັນໄປ. ຫຼັງຈາກໄດ້ຮັບກ່ອງສິນຄ້າ, ກຸ່ມຄົນທີ່ວ່າເປັນສັນຊາດຈີນ ຈະຟ້າວແກ້ໄຂຄຳທີ່ຖືກອຳພາງໄວ້ໃນກ່ອງສິນຄ້າອອກມາຢ່າງໄວວາ ແລະກະຈາກນັ້ນຈະໃຊ້ສານເຄມີທຳຄວາມສະອາດ ແລ້ວນຳໄປຫຼອມ ແລະກະຫຼໍ່ໃຫ້ເປັນຄຳແທ່ງບໍລິສຸດອີກເທື່ອໜຶ່ງ ເພື່ອນຳໄປສົ່ງມອບໃຫ້ກັບລູກຄ້າຢູ່ບັກນິງ ແລະກະຮ່າໂນ້ຍ. ເງິນທີ່ໄດ້ຈາກການຊື້ຂາຍຄຳທັງໝົດແມ່ນຖືກໂອນໄປກັບທ້າວດຶກ. ຫຼັງຈາກໄດ້ຮັບເງິນຈາກລູກຄ້າ, ທ້າວດຶກຈະນຳເງິນນັ້ນໄປຊື້ເງິນດິຈິຕອນ ຫຼືວ່າຄຣິບໂຕ ແລ້ວໂອນໄປຍັງບັນຊີຕ່າງໆ ຕາມຄຳສັ່ງຂອງຫົວໜ້າໃຫຍ່ສັນຊາດຈີນ. ໃນຂັ້ນຕົ້ນ, ເຈົ້າໜ້າທີ່ຕຳຫຼວດກຳນົດໄດ້ວ່າ ຄຳແທ່ງບໍລິສຸດທີ່ກຸ່ມນີ້ຂາຍອອກສູ່ຕະຫຼາດ ແມ່ນມີລາຄາຫຼາຍກວ່າ 4 ຕື້ດົງຕໍ່ 1 ກິໂລກຣາມ. ຂໍ້ມູນເບື້ອງຕົ້ນ, ນັບຕັ້ງແຕ່ເດືອນມີນາຈົນເຖິງໄລຍະເວລາທີ່ຖືກຈັບກຸມ, ຂະບວນການນີ້ເຮັດການຂົນສົ່ງ ແລະກະຊື້ຂາຍຄຳໄປແລ້ວປະມານ 300 ກິໂລກຣາມ, ເຊິ່ງມີມູນຄ່າປະມານ 1,200 ຕື້ດົງ. ອັນນີ້ກໍຄືໃນຂອງຂ່າວເນາະ ທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ ກໍຄືຂະບວນການລັກລອບນຳເຂົ້າທອງຄຳຈາກຕ່າງປະເທດ ໂດຍທີ່ບໍ່ຜ່ານພາສີເນາະ. ທີ່ຈິງພວກຄຳນີ້ມັນນຳເຂົ້າຈາກຕ່າງປະເທດໄດ້ ແລ້ວກະຕ້ອງຜ່ານຂັ້ນຕອນທາງພາສີຕ່າງໆ ບໍ່ຕ່າງຫຍັງກັບສິນຄ້າທົ່ວໄປທີ່ວ່າເຮົາຊື້ມາຈາກຕ່າງປະເທດ. ແຕ່ວ່າພວກນີ້ເນາະ ກໍຄືເຂົາເຈົ້າພະຍາຍາມທີ່ຈະຫຼົບຫຼີກການຈ່າຍພາສີ ແລ້ວກະສຸດທ້າຍຖືກຈັບ ຂອງກາງກໍອາດຈະບໍ່ໄດ້ຄືນ ຫຼືວ່າອາດຈະໄດ້ຄືນ ຫາກວ່າໄປຈ່າຍພາສີຖືກຕ້ອງຕາມກົດໝາຍ, ແຕ່ວ່າມັນຜິດກົດໝາຍໄປແລ້ວ ກໍບໍ່ແນ່ໃຈຄືກັນວ່າຈະໄດ້ຄືນຫຼືບໍ່ ສຳລັບທອງຄຳປະມານ 300 ກິໂລທີ່ວ່າເຂົາເຈົ້ານຳເຂົ້າໄປເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືຜູ້ຄ້າຢາເສບຕິດຊາວ ສປປ ລາວ ມີການວ່າຈ້າງໃຫ້ກັບຄົນໄທໃນການຮັບຢາຢູ່ແຄມຂອງທີ່ວ່າໄປວາງໄວ້ ແລະກໍສົ່ງຕໍ່ໄປໃຫ້ກັບລູກຄ້າຕາມເປົ້າໝາຍທີ່ວ່າມີການນັດໝາຍກັນໄວ້, ແຕ່ວ່າສຸດທ້າຍຖືກສະກັດຈັບໄດ້ກ່ອນ ກໍເລີຍໄປບໍ່ເຖິງເປົ້າໝາຍດ້ວຍຊ້ຳ. ໄດ້ຮ່ວມກັນຈັບກຸມທ້າວ ວັດຊະລະໄຊ ເນາະ ກໍຄືອາຍຸ 51 ປີ ເປັນຄົນໄທ ພ້ອມກັບເຄື່ອງຂອງກາງເປັນຢາບ້າ 50 ມັດ ເທົ່າກັບ 100,000 ເມັດ, ລົດຍົນກະບະໜຶ່ງຄັນ, ອາວຸດປືນສັ້ນໄທປະດິດ ຫຼືວ່າປືນປະກອບເອງໜຶ່ງກະບອກ, ເຄື່ອງກະສຸນເນາະ ກໍຄືຂະໜາດ .38 ຈຳນວນຫ້ານັດ ແລ້ວກະແມັກກາຊີນໜຶ່ງອັນ ແລ້ວກະໂທລະສັບມືຖືໜຶ່ງເຄື່ອງ. ໂດຍສາມາດຈັບກຸມໄດ້ຢູ່ບໍລິເວນເສັ້ນທາງດິນແດງ ໄປສຳນັກສົງພູອ່າງ ບ້ານອຸໂມງ ໝູ່ທີ 5 ຕຳບົນເຂມມະລາດ ອຳເພີເຂມມະລາດ ຈັງຫວັດອຸບົນລາຊະທານີ. ພາຍຫຼັງທີ່ເຈົ້າໜ້າທີ່ໄດ້ຮັບແຈ້ງຈາກສາຍລັບວ່າ ຈະມີກຸ່ມເຄືອຂ່າຍຜູ້ຄ້າຢາເສບຕິດຂ້າມຊາດນັດສົ່ງມອບຢາ ກໍຄືເປັນຢາບ້າ ຢູ່ບໍລິເວນເສັ້ນທາງດິນແດງໄປສຳນັກສົງພູອ່າງ ໂດຍໃຊ້ລົດກະບະຍີ່ຫໍ້ມິຊູບິຊິສີຟ້າ ປ້າຍທະບຽນ ບນ 9553 ຈັງຫວັດສຸລິນ. ເຈົ້າໜ້າທີ່ຈຶ່ງໄດ້ລະດົມກຳລັງເຂົ້າຈັບກຸມ. ຈາກການສືບສວນສອບສວນໃນເບື້ອງຕົ້ນ, ທ້າວ ວັດຊະລະໄຊ ໄດ້ໃຫ້ການຮັບສາລະພາບວ່າ ຕົນເອງໄດ້ຮັບການຕິດຕໍ່ວ່າຈ້າງຈາກຜູ້ຄ້າຢາເສບຕິດຊາວ ສປປ ລາວ ຜ່ານທາງສື່ສັງຄົມອອນລາຍ ກໍຄືເຟສບຸກ ໃຫ້ໄປຮັບຢາດັ່ງກ່າວທີ່ມີເຄືອຂ່າຍນຳມາວາງເອົາໄວ້. ຈາກນັ້ນກໍໃຫ້ຕົນເອງຮັບຢາບ້າ ແລ້ວກໍນຳໄປສົ່ງໃຫ້ກັບກຸ່ມເຄືອຂ່າຍຢູ່ທີ່ອຳເພີກັນທະລະລັກ ຈັງຫວັດສີສະເກດ ໂດຍໄດ້ຮັບຄ່າຈ້າງມັດລະ 600 ບາດ, ລວມມູນຄ່າທັງໝົດທີ່ຈະໄດ້ຮັບກໍຄື 30,000 ບາດ ແລະ ກໍເຄີຍລັກລອບຂົນຢາເສບຕິດມາແລ້ວ ກໍຄືໜຶ່ງຄັ້ງກ່ອນໜ້ານີ້. ເຈົ້າໜ້າທີ່ຈຶ່ງໄດ້ນຳຕົວຜູ້ກ່ຽວມາພ້ອມກັບເຄື່ອງຂອງກາງ ສົ່ງໃຫ້ພະນັກງານສືບສວນສອບສວນສະຖານີຕຳຫຼວດພູທອນ ສພ ເຂມມະລາດ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ແລ້ວດຽວເຮົາໄປເບິ່ງພາບນຳກັນ. ແລະທີ່ຜ່ານໄປກໍຄືໃນຂອງຂ່າວທັງໝົດທີ່ວ່າເຮົາມານຳສະເໜີໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.